ສະບາຍດີ ສະບາຍດີພີ່ນ້ອງ ມື້ນີ້ເຈ້ຕູ້ເຢັນເພິ່ນມາຫາເຫັດເຜາະຢູ່ນາບ່າວແພງ. ພີ້ ພີ້ເອື້ອຍ ເຫັດພີ້ ພີ້ ພີ້ ເຫັດເຜາະນະພີ້ ເກັບເຫັດເຜາະພີ່ນ້ອງ ນີ້ ນີ້ ນີ້ນະ ນີ້ເຫັດເຜາະຝ້າຍ ຫຼືເຫັດເຜາະໜັງ? ເຜາະໜັງບໍ່ນີ້? ນະ ນີ້ ເຂຍມີການນະ ຢ້ານຄົນເຫັນນີ້ເດ້ ເພິ່ນວ່າ ໃຫ້ຄົນເຫັນອີກ ອັນຍຸບໃຫ້ນະ ຍຸບໜຶ່ງມີແຕ່ເຟືອງ ມີແຕ່ເຟືອງ. ໂອ້ຍ ຄືເອົາຂີ້ຫຼາຍໄປຫ້ວຍ. ພາກັນມາຫາເຫັດ ລຸງບ່າວແພງລົງມາຫາແລ້ວເທື່ອໜຶ່ງ. ພີ້ ໝ່ອງເພິ່ນເກັບ ພີ້ ຮອດພີ້ເບາະນີ້. ໂອ້ ເນາະ ນີ້ເນາະ ເຫັດເຜາະ. ໄປຖາມມັນໂລດ ແພງມັນຢູ່ນະ ເພິ່ນວ່າ ເຫັນຢູ່ດອກ ກູເກັບງຸ້ຍງຸ້ຍ. ເດ້ ເຮົາບໍ່ໄດ້ຈັກຫຍັງໃດ. ໄປຖາມກໍໄມ່ຮູ້ເລື່ອງ. ມື້ວານນີ້ເຮົາເລາະຫາຢູ່ ຫາແຕ່ພີ້ຮອດລຸ່ມບໍ່ເຫັນເຫັດ. ປົກກະຕິສ່ຳນີ້ມັນອອກແລ້ວວ່າແຖວນາເຮົາ. ເຫັດເຜາະພີ່ນ້ອງ ເຫັດເຜາະ. ເບິດແລ້ວບໍ່ນໍ? ຈັກແລ້ວ. ມັນຄືເປັນແບບບໍ່ມີຄວາມຫວັງແລ້ວວ່າ. ບໍ່ໄດ້ເຂຍເນາະ. ໂອ້ໂຫ ຫາຍາກເດ້ພີ່ນ້ອງ ເຂຍເບິ່ງດູ. ຖ້າບໍ່ພົ້ນຂຶ້ນມາແຕ່ດິນກໍບໍ່ເຫັນ ຄັນຢູ່ລຸ່ມ ບໍ່ເຫັນ. ຂອງເພິ່ນເຂຍບໍ່ນີ້? ເຂຍຊະ ເຂຍຊະ ໄອ້ຄິດມັນກໍປານນີ້ນະ. ເດ້ ແປ້ງເດ້ ໄດ້ ນີ້ນະ ນີ້ນະ ເຈີແລ້ວ ເຫັດເຜາະ ເຈີແລ້ວ. ຢູ່ແພງນີ້ ນີ້ມັນຊິເປັນແນວນີ້. ຍັງດອກນ້ອຍຢູ່ເນາະ ທັງດອກນ້ອຍດອກໃຫຍ່ ໃຫຍ່ບໍ່ທັນກັນດອກ. ແລ້ວນີ້ນະ ອໍ ກໍໄດ້ໜ້ອຍໜຶ່ງ. ໂອ້ ຕົວນີ້ຄືດອກໃຫຍ່ແທ້ ອັນນີ້ເຫັດເຜາະນາງ. ລຸມເຕະ ລຸມເຕະ ລຸມເຕະອອກຈາກພື້ນທີ່ ເຫັດຟາງລາງຢູ່. ນີ້ພີ່ນ້ອງ ນີ້ ໂອ້ ຄັນບໍ່ເຂຍກໍບໍ່ເຫັນ. ໂອ້ ເຫັດເຜາະນາງຢູ່ໃນນາ ເກີດໄດ້ຍັງມາກໍບໍ່ເຄີຍມາເດີ. ບໍ່ເຄີຍໄດ້ ບໍ່ເຄີຍມາຈັກເທື່ອ. ປີໜ້າເວລາເດີມມາໂລດ. ນີ້ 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 ພີ່ນ້ອງ ນີ້ ເຫັດເຜາະ. ໄມ່ຮູ້ເລີຍ ໄມ່ຮູ້ວ່າມີເຫັດມີຫອນແຖວນີ້. ຄັນໃຫ້ໜ້ານີ້ແລ້ວ ແລ້ວບໍ່ເຄີຍ. ນີ້ເຫັນແລ້ວ ປາດໂທ້. ນີ້ແຫຼະພີ່ນ້ອງ ເຫັດເຜາະ ລາຄາເທົ່າໃດເນາະ ຢູ່ໄທນີ້? ບ່າວແພງກໍມາຫຼິ້ນເຮືອນນ້ອຍນຳອີກ. ນັ້ນເອື້ອຍ ມັນຢູ່ລຸ່ມພຸ້ນ. ໃສ? ມັນບໍ່ທັນໃຫຍ່. ພີ້ ໂອ້ ດອກໃຫຍ່ເຕີບເດ້ນີ້. ນີ້ນະ ດອກໃຫຍ່ໆນະລູກ ເອົາເບິດນະ. ໂອ້ຍ ພີ້ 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 ເອື້ອຍ. ໃສ? ໂອ້ຍ ກໍມາກະເດາະແທ້ວະ. ພີ້ ໂອ້ຍ ໂອ້ຍ ພີ້ ຄົນໝານເວີຍ ຄົນໝານ. ພີ້ ໂຕຄັກອີ່ຫຼີເວີຍ ນີ້ພໍລະຈັ່ງມ່ວນ. ມັນໝົດ ມັນຢູ່ເນາະພີ້. ໂອ້ ພີ້ນະ ຈຸລຸຈຸບິຢູ່ເດີ. ໂອ້ ມັນຢູ່ແບບນີ້ເນາະ. ນີ້ ຈຸບຸຈຸບິອີກແລ້ວ. ໃສ ແມ່ນບໍ່? ໂອ້ຍ ນ້ອຍໆນີ້ ເອົາມັນນະ ນ້ອຍໂພດ. ແລ້ວ ຫຼຸດແລ້ວ ນ້ອຍກໍ ພີ້ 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 ຂອງແທ້ນະ. ໂອ້ຍ ຂອງແທ້ໄດ້ຢຽບແຕ່ພື້ນແຕ່ພື້ນນະພີ້. ເອີ ລຸງເອົາຕົວໃຫຍ່ໄປເບິດແລ້ວ. ກິນນະແພງ ຢຽບແຕກແຕນເລີຍ. ໄປຢຽບມັນເພິ່ນອີກອັນນີ້. ໂອ້ຍ ເຮົາວ່າມັນຊິລາມໄປເລື້ອຍໆ. ໂອ້ ແຖວພູກະແມ່ນມັນເຄີຍອອກນະ ໄຮ່ກົກກຸງ. ມັນຊິອອກຕາມກົກໄມ້ໄດ໋. ແມ່ນ ໄຮ່ກົກກຸງນະ ຖ້າມີ ມີຫຼາຍໄຮ່ນີ້ ນີ້ ນີ້ແມ່ນບໍ່? ນີ້ແມ່ນເຫັດເຜາະ. ເຮົາບໍ່ເຫັນໝານເລີຍ. ນີ້ ໂອ້ ເກີດຕາມຕໍເຟືອງ. ລາວວ່າເອົາຢູ່ໃນຕໍເຟືອງເດີ ມຶງເອົາເຫັນຢູ່ບໍ່? ໂອ້ຍ ຈັກແລ້ວເກີດໄດ້ຫຍັງມາ ບໍ່ເຄີຍເກັບເຫັດອັນຢູ່ໃນໄຮ່ນາບໍ່? ເອົາແລ້ວໄດ໋ບາດນີ້ ເຫົ່າອີກແລ້ວ. ເລີ່ມ ລະວັງເດີ ຊິເດີນບັດໜຽວ. ເລີ່ມແລ້ວ. ມັນອອກເປັນຈຸ້ມນະ. ແມ່ນຢູ່ ເປັນຈຸ້ມ. ເຂຍແຕກແຕນພີ້. ໂອ້ ນີ້ພີ່ນ້ອງ ພີ້ ໂອ້ໂຫ ພີ້. ໂອ້ ພໍຫຼິ້ນເຮືອນໜ້ອຍເດ້ເນາະ. ເຫັດເພາະ. ຫາເຫັນແຕ່ແຖວໂຄກພຸ້ນເລີຍ. ນີ້ ບໍ່ຈັກໄດ້ໃນນາມັນມີ. ໂອ້ຍ ພີ້ ພີ້ ພີ້ເອື້ອຍ. ນີ້ ເອີ ອອກໃນເຫງົ້າເຂົ້າ ໃນຕໍເຟືອງຫາຫຍັງວະນະ. ພີ້ ໂອ້ ມັນເປັນເຊື້ອເຫັດບໍ່ເນາະ? ປາດ ພີ້ເອື້ອຍ ພີ້ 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 ປາດ ເອີ ສຽງຫົວເພິ່ນ. ແຖວຄອງກະຂັບຖີບບໍ່? ໄປຄອງກະຂັບຖີບພີ່ນ້ອງ. ບໍ່ທັນໃຫຍ່ປານໃດເນາະ. ນີ້ໄມ້ເຮົາໄປໃສລະ? ບໍ່ແພງຊິພາໄປລົງຄອງອີກ. ໂອ້ຍ ເອີ ຢູ່ຕາມຕໍເຂົ້າ. ບໍ່ເຫິງມັນກໍອອກອີກນີ້ ເພາະວ່າດອກນ້ອຍມັນຍັງຫຼາຍຢູ່ພື້ນ. ເຫັດເພາະພີ່ນ້ອງ ເຫັດເພາະ. ບັດຄຳເຮົາບໍ່ເກັບແລ້ວ ບັດລາວເຮົາໄຖນາມັນກໍພຸລ່ອງໆຢູ່ແລ້ວ. ເອີ ເປັນຕາເສຍດາຍເດ້ ມັນ ມັນແກ່ໄດ້ບໍ່ຈະເຫັນເນາະ. ເປັນແຜ່ນ ເປັນແຜ່ນຢູ່ ບາດຂຶ້ນມານະ ແຕ່ລະປີນະ. ຂວັດຫາພີ່ນ້ອງ. ດີກວ່າບໍ່ໄດ້ຕື່ມ. ມັນຍັງເຫຼືອຢູ່ ມັນໄປລັກເອົາເລາະ. ໄດ້ແກງເຫັດເພາະແລ້ວຄັນນີ້. ນີ້ ເຫັດເພາະບໍ່ນີ້? ໃຊ່ເລີຍ ນີ້ພີ່ນ້ອງ ນີ້ ນີ້ແຫຼະເຫັດເພາະ ເຫັດເພາະນັງ ຢູ່ໄທນີ້. ໂອ້ ມັນຢູ່ໃນຕໍເຟືອງອີ່ຫຼີ ໃນເຫງົ້າເຂົ້າ. ນີ້ ພີ່ນ້ອງ ເບິ່ງ ດຽວເທີ ດຽວເທີ ເທີນີ້ ມາຊ່ອຍແດ່ເກ່ຍເຫັດນີ້ ເລັວໆ ເກ່ຍຊ່ອຍໄວ້. ໂອ້ຍ ເກ່ຍຫຼາຍກະແຕກ ເກ່ຍຫຼາຍກະແຕກ. ໂອ້ ພີ່ນ້ອງ ໃກ້ຊິໄດ້ພໍແກງແລ້ວ. ປາດໂທ້ ດອກໃຫຍ່ດອກນ້ອຍ. ໂອ້ ເປັນຫຍັງເດ້? ຫຼິ້ນລູກຄໍອີກບໍ່? ຫຼິ້ນລູກຄໍສຽງດີບໍ່? ຫື? ຫື? ເປັນຫຍັງ? ເກັບເຫັດເພາະ ເຂຍເນາະ ເຂຍແຫຼະ ວົນວຽນຢູ່ນີ້ແຫຼະ ເອົາບໍ່ໄດ້ເບິດງ່າຍ. ເດີພີ່ນ້ອງເດີ ມາຫາເຫັດເພາະ ເກັບເຫັດເພາະ ລຸງລາວເອົາຫຼາຍເຕີບ ສະແດງ ໄດ້ເປັນໂລແລ້ວ. ລາວໄດ້ຍິນລາວເວົ້າແວ່ວໆຢູ່ ບ່າວແພງຕື່ນມາ ໄດ້ເຫັດເພາະເປັນໂລລາວວ່າ ຫາກຈັກຢູ່ໃສ. ເອົາເບິດແລ້ວ ເອົາແບບຂາວໆ ຢ້ານເພິ່ນເຫັນ. ແຕ່ເກົ່ານະ ເຫັນນັ້ນ ຈັ່ງໃດຈັ່ງໄປເບິ່ງ ນີ້ກັບໃນເທິງນີ້ ນີ້ ໃນກົກຈິກນີ້ ຄັນມັນອອກ ອອກຫຼາຍ ມັນບໍ່ເບິດດອກ ເຮົາຫາກບໍ່ເຫັນມັນ ຈັກມັນຊິຢູ່ໃສແດ່ແຫຼະ. ໂອ້ ລຸງກໍຢຽບແຕ່ຕົ້ນລົງມາບໍ່ໄດ້. ຢຽບແຕກບໍ່? ໂອ້ ຢູ່ໃນເຫງົ້າເຂົ້າດຳນີ້. ເອີ ໂອ້ ຢູ່ໃນເຫງົ້າເຂົ້ານີ້ເດ້ນີ້ ຢູ່ໃນເຫງົ້າອີ່ຫຼີຫວາ. ໂອ້ ເລື່ອງປະເພດຫາກິນນີ້ເນາະ ເດ້ແພງ. ນີ້ໆ ນີ້ພີ່ນ້ອງ ເຫັດເຜາະ ນີ້ ເພື່ອຊິໄດ້ກິນໄດ້ນີ້ນະ ເພື່ອຊິໄດ້ກິນງຸ້ມໆຕາ ຢູ່ໄທນີ້ບໍ່ມີປັນຍາກິນເລີຍ ບ່າວແພງນີ້ແພງ ໂລລະ 300-400 ໃນຕະຫຼາດສີ່ມຸມເມືອງນະ ປາດໂທ້ ແມ່ນ ມັນຂະໜາດນັ້ນຊຽວເລີ ຍັງນ້ອຍໆ ຖົມໄວ້ ຖົມໄວ້ ຍັງ ຖົມໄວ້ ນ້ອຍໂພດ ເອີຍ ນ້ອຍ ບໍ່ ມັນແຕກແລ້ວ ມັນຟໍແລ້ວ ໂອ້ ນ້ອຍກໍບໍ່ຈົ່ງໄດ້ດຽວນີ້ ມັນຟໍຂຶ້ນມາແລ້ວ ນ້ອຍກໍໄດ້ ມັນຖືກອາກາດແລ້ວ ມັນກໍເນົ່າໆແລ້ວເວີຍ ນີ້ ໄດ້ພໍແກງໄດ້ເພິ່ນນະພີ່ນ້ອງ ມາຕື່ມຕົວນັ້ນອີກ ໂອ້ ລືມກະເຕະສະເຕະຊາຍຂຶ້ນ ເອົາແບບກະຈຸຍນະ ເອົາແບບກະຈຸຍ ໂອເຄພີ່ນ້ອງ ບ່າວແພງກໍຂໍຈົບຄລິບກ່ອນເດີ ຫາເຂ່ຍເຫັດຊ່ອຍເຈ້ຕູ້ເຢັນເພິ່ນກ່ອນ ໃຫ້ເພິ່ນເອົາເມືອແກງ ສະບາຍດີ ສະບາຍດີເບິດສູ່ຄູ່ສູ່ຄົນພີ່ນ້ອງ ບາດນີ້ພາກັນເຂ່ຍເຫັດຕໍ່ ສອງຄົນແຫຼະເຂ່ຍເຫັດພີ່ນ້ອງ ບ່າວແພງກຳລັງອາບນ້ຳ ໄປເຫັນຖືຂອງ ຖືຖົງຢາງຫຍັງງ່ອຍໆ ມາຖາມບ່ອງເຫັດ ເຫັດສູດລຸງອີກ ຮ້າຍກວ່າ ເຂົາກໍຮູ້ຄືເກົ່າຫັ້ນແຫຼ້ວ ຢ້ານຄົນຮູ້ພີ່ນ້ອງເອີຍ ວ່າເກັບເຫັດເຜາະ ຖືຂອງມາເກັບ ໂອ້ຍ ຈັ່ງແມ່ນຄັກ ໂອ້ຍ ນີ້ ນີ້ພີ່ນ້ອງ ນີ້ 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 ພີ່ ນີ້ ແຕກມະງຸມະງະອອກມານີ້ ນີ້ ເຫັດເຜາະແລ້ວນີ້ ເກັບເຫັດກ່ອນພີ່ນ້ອງ ພົບພໍ້ກັນຄລິບໜ້າ.